ອັນນີ້ນະ ເຮົານີ້ໄປເອົາໄຫຄຳມາອອກມາແທ້ ແຕ່ວ່າອັນເຮົາຍັງຄອບຄອງວ່າເປັນໄປບໍ່ໄດ້ດອກ ທີ່ເຮົາຍັງຈະມານັ່ງຢູ່ໃນນີ້ນະ. ບ້ານເມືອງກໍມີຊື່ມີແປ ແຕ່ວ່າລາວບໍ່ມາເຂົ້າຮ່ວມພິທີງານອີ່ຫຍັງຕ່າງໆນີ້ນະ ລາວຈຶ່ງເຂົ້າໃຈຜິດວ່າເຮົາອັນລັກເອົາຜູ້ດຽວ. ໂອ້ຍ ເງິນສ່ຳນີ້ຍັງໃຊ້ໜີ້ບໍ່ພໍ ຍັງຈະເອົາຜູ້ດຽວຢູ່ເນາະ. ແມ່ນ ອັນເຂົາເວົ້າວ່າຄຳສະເໜີໄຂບໍ່ມີຄວາມຈິງເດີພີ່ນ້ອງເດີ. ຕົວນັ້ນວ່າຊິຕອບຢູ່ ແຕ່ວ່າຢ້ານເປັນກະແສດຣາມາຍາວໆໄປນະ ແບບວ່າເລື່ອງມັນກໍບໍ່ຈົບບໍ່ສິ້ນ. ລວມໄປທັງດິນທັງຊາຍຫັ້ນນະ ສ່ຳນັ້ນ. ຖາມໄດ້ເດີ ຕອນນີ້ກໍເລົ່າກຳລັງຈະຈົບແລ້ວ ສະແດງວ່າ ຕອນອອກມາຫັ້ນເດ້ ໄອ້ຄຳເວົ້າຊະ ຕອນອອກມາຫັ້ນເນາະ. ແມ່ນເນາະ. ຕອນອອກມາແລ້ວກໍເຂົາດູດນ້ຳອອກເນາະ ດູດນ້ຳແຫ້ງ ແລ້ວກໍເຮັດຊ່ອງວ່າງສ່ຳນີ້ເນາະ. ເຮົາກໍດຳອອກສອງສາມເທື່ອ ຈັ່ງຮອດ ມັນມີບ່ອນຫັນໃຈເນາະ ເຮົາຂຶ້ນຫັນໃຈແລ້ວກໍດຳອອກອີກ ສາມເທື່ອ ແລ້ວເທື່ອທີສາມລະດຳອີກ ແລ້ວໄປຮອດໄດເນາະ ຮອດໄດແລ້ວກໍດຳຊ່ອງກ້ອນຫີນອັນນີ້ ກໍຂຶ້ນເມືອບ່ອນຕາດສູງຫັ້ນ ບ່ອນນ້ຳລົງອັດ. ໃຈເດີ ໃຈເດີ ມີແຕ່ຕົວນີ້ແຫຼະ ມື້ອອກກໍອອກສີ່ຄົນແທ້ ໆ. ແມ່ນ ແລ້ວກັງວົນ ເພາະວ່າເຮົາກໍບໍ່ໄດ້ຝັນຫຍັງຢູ່ໃນຖ້ຳ ເຮົາກໍວ່າເຮົາບໍ່ໄດ້ຝັນຫຍັງ ແລ້ວກໍຖາມມືດວ່າ ມືດ ໂຕກໍຝັນຫຍັງຄືເຂົາ ແຕ່ວ່າລາວກໍບໍ່ໄດ້ຝັນ ແຕ່ວ່າ ບໍ່ໄດ້ຝັນ. ແຕ່ວ່າລາວອອກມາແລ້ວ ລາວວ່າມີແຕ່ຄວາມຝັນນັ້ນນະ ແຕ່ວ່າລາວວ່າຢ້ານເຮົາຢ້ານ ອັນນີ້ນະ. ແຕ່ວ່າມັນເລົ່າຄວາມຝັນເຂົາອິງກັບອ້າຍຄຳນີ້. ແມ່ນ. ແລ້ວກໍບໍ່ໃຫ້ມີກະແສດຣາມາເດ້ ເພາະວ່າລາວເຮົາມາເລົ່າຄວາມຈິງໃຫ້ບໍ່ມີ ບໍ່ຢາກມີກະແສດຣາມາ. ຄືຊິມີຫັ້ນແຫຼະ ຜີນັ້ນນະ. ຖາມແລ້ວ ຖາມຜູ້ຟ້າ ມັນບໍ່ໄດ້ຝັນຫຍັງ ມັນ ໂອ້ຍ ຄົນລຸກມັນກໍໄປລຸກນະ ຄິດຊິຕາຍກ່ອນເຮົານະ. ຂະໜາດນະ ແບບວ່າອົກຊີນະ ມັນມີສອງຖັງເນາະ ລາວນີ້ບໍ່ສະບາຍ ລາວຈະອົດບໍ່ໄຫວແລ້ວ ລາວກໍ ເຮົານີ້ແບ່ງຜູ້ພາໃຫ້ລາວຈະບໍ່ໄຫວແລ້ວ ແລ້ວເຮົາເອົາຜູ້ພາອອກກ່ອນເນາະ. ສົ່ງອອກກ່ອນ. ແລ້ວກໍຜູ້ທີສອງແມ່ນອ້າຍຄຳ ເພາະວ່າເພິ່ນຄິດຮອດລູກ ຄິດຮອດເມຍ ແຕ່ວ່າອອກບໍ່ໄດ້ ຍ້ອນຄຳສັນຍາ ຊິວ່າອອກໄປພ້ອມກັນບໍ່ ຫຼືວ່າລາວໃສ່ອົກຊີບໍ່ເປັນບໍ່ນີ້ນະ ເລີຍອອກບໍ່ໄດ້ ຍັງຄ້າງຢູ່ສີ່ຄົນຫັ້ນນະ. ບໍ່ແມ່ນວ່າ ໂອ້ ສົມພໍມືດຖິ້ມແຫນນະ ຈະອອກໄປໄດ້ ມັນບໍ່ແມ່ນ ເພາະວ່າເຮົາສະຫຼະໃຫ້ລາວອອກກ່ອນ. ສະຫຼະໃຫ້ເພິ່ນອອກກ່ອນນະ ຜູ້ຟ້າ. ເພາະລາວກໍບໍ່ໄຫວແທ້ແລ້ວ. ແຕ່ຈິງແມ່ນເລີກໍຈະອອກເນາະ ແຕ່ຄືເວົ້າ ໂອ້ຍ ໃຜວ່າຢາກອອກ. ສອງຄົນຫັ້ນ ເວົ້າສອງຄົນຫັ້ນ ຕອບຄອມເມັນເຂົາເດີວັນນີ້ນະ ສອງຄົນເດ້. ແມ່ນແລ້ວ ຮັກແພງດຽວແຫຼະ ລອດຊີວິດມາໄດ້ດີທີ່ໃຈທີ່ສຸດແລ້ວແຫຼະ. ເຫຼືອສອງຄົນຫັ້ນຍັງບໍ່ຮູ້ເດີ ຮູ້ຊະຕາກຳປານນີ້ນະ ຍັງບໍ່ທັນຮູ້ຂ່າວຮູ້ຄາວຫຍັງ ເພາະວ່າກູ້ໄພເພິ່ນກໍຖອນໂຕອອກໝົດແລ້ວ. ມີແຕ່ພາວະນາໃຫ້ມີສິ່ງສັກສິດຫັ້ນແຫຼະຄຸ້ມຄອງເຂົາໄວ້ຫັ້ນນະ. ຜູ້ຂ້ອຍກໍຢາກໃຫ້ເຂົາສອງຄົນຫັ້ນອອກມາສຸດເລີຍຕອນນີ້ນະ. ກໍຢາກໃຫ້ປອດໄພຄືແຕ່ເຮົານັ້ນແຫຼະ ແຕ່ຈຳເປັນເນາະ ມັນບໍ່ເຫັນຮອດມື້ນີ້ເນາະ. ຢາກໃຫ້ອອກໝົດໆທຸກຄົນນັ້ນ ບໍ່ໃຫ້ໄປຄ້າງໄປຄາແນ່ເນາະ. ເຮົາກໍເຫັນໃຈຢູ່ ລູກເມຍກໍລໍຄອຍທຸກວັນທຸກວັນເນາະ. ເຮົາກໍ ໂອ້ ມື້ມາແກ້ບະແກ້ບົນເນາະ ກໍ ໂອ້ ໄຂທາງເຂົາເຈົ້າອອກເດີ ເຮົາກໍນົບເຈົ້າທີ່ເຈົ້າຖານຢູ່ຫັ້ນໝົດທຸກວິທີ ແຕ່ເຮົາກໍຊ່ວຍເຫຼືອສອງຄົນນະ ແຕ່ວ່າ ຊິອອກມາຊິບວດໃຫ້ ບັດສຸດທ້າຍມາກໍລໍຖ້າຮອດຄູ່ມື້ນີ້ກໍບໍ່ເຫັນເດ້. ອອກມາແລ້ວກໍເຮົາກໍໄປພັກຟື້ນຢູ່ໂຮງໝໍ ແລ້ວກໍກັບມາເຮົາກໍຍັງໄດ້ຊ່ວຍເຫຼືອເນາະ ກູ້ໄພສອງສາມມື້ ຂົນເຄື່ອງຂົນຂອງ ສອງສີ່ລົງມາສີ່ຄົນ ເພາະວ່າສອງຄົນທີ່ຕິດນັ້ນເປັນໝູ່ເຮົາ ເຫັນຢູ່ ແຕ່ວ່າເພິ່ນບໍ່ໄດ້ຊ່ວຍວຽກກູ້ໄພ ເຫັນເພິ່ນເອົາຂອງຢູ່ຂອງກິນ ເອົາເມືອຢູ່ ແຕ່ສົ່ງເຂົ້າສົ່ງນ້ຳ ເຮົາໄປເຫັນ ມືດແນ່ໄປສົ່ງນະ ເພາະວ່າ ແຕ່ເຮົາກໍເອົາເມືອຄືກັນ ແຕ່ບໍ່ໄດ້ເອົາລົງຄລິບ ແຕ່ເຮົາກໍເອົາເມືອຄືກັນ ເຂົ້ານ້ຳເມືອຕອນ ບໍ່ເຫັນເຂົາຄົນລະເວລາ ເຂົາຄົນເວລາ ເຮົາລະເມືອຊ່ວຍກາງເວັນກາງຄືນບໍ່ໄດ້ເມືອຊ່ວຍວຽກກູ້ໄພ ຊ່ວຍວຽກກູ້ໄພກໍອອກມາກໍແຂງແຮງໜ້ອຍໜຶ່ງ ກໍເມືອຊ່ວຍວຽກ ແບກອັນຖັງອົກຊີຫັ້ນແຫຼະໄປ ຫຼັບແລ້ວ ບໍ່ເຂົ້າໄປແລ້ວ ຫຼັບແລ້ວບັດນີ້ ເຂົາຊ່ວຍເຫຼືອເອົາຊີວິດມາລອດໜຶ່ງ ມັນຍັງໄປແລ້ວ ມັນຍັງເຂົ້າແລ້ວ ໂອ້ ນີ້ຫຼັບແລ້ວ ແລ້ວກໍແຈ້ງ ຂ້າພະເຈົ້ານີ້ ມື້ອື່ນຊິອອກເດີນທາງໄປແຂວງໄຊສົມບູນ ແລ້ວທັງສີ່ຄົນນີ້ຈະໄປບວດເນາະ ໄປບວດອັນຢູ່ອັນວັດອັນພູເງິນເນາະ ຄືຊິອັນ ທຳບຸນ ໂດຍ ແມ່ນແລ້ວ ແມ່ນແລ້ວ ມື້ອື່ນມາຮ່ວມເດີ ມື້ອື່ນນີ້ຈະໄປແລ້ວ ມື້ຮືນີ້ ມື້ອື່ນຈະເດີນທາງ ຢູ່ໄກແດ່ ໄປຢູ່ແຂວງໄຊສົມບູນເນາະ ພຸ້ນລະ. ເຖິງຊິຈະຫາຍ ຮ່ວມອຸທິດບຸນກຸສົນນັ້ນນຳເດີ ຜ່ານທາງຄອມເມັນກໍໄດ້ ແລ້ວພິມຄຳວ່າສາທຸກໍໄດ້ ອັນຮ່ວມບຸນນຳແລ້ວ. ໂດຍ ຈັ່ງໃດກໍຂໍຮ່ວມອະນຸໂມທະນາບຸນນຳພວກຂ້າພະເຈົ້າເດີ ມື້ອື່ນ ວັນທີ 23 ເນາະ ຊິໄດ້ກວດ ແລ້ວ ແມ່ນ ເປັນບົດຮຽນຍິ່ງໃຫຍ່ທີ່ສຸດຫັ້ນແຫຼະ. ແມ່ນ ຈັ່ງໃດກໍເຮັດບຸນເຮັດນັ້ນນຳກັນ ເທື່ອບຸນ ອັນນ່າ ຮ່ວມມັນອະນຸໂມທະນາສາທຸນຳກໍໄດ້ເດີ. ບຸນຍັງຫຼາຍລະ ຍັງລອດມາປານນີ້. ໂອ້ ຄວາມທຸກຄວາມອັນທໍລະມານຢູ່ໃນຫັ້ນເບິດຫັ້ນແຫຼະ ຄວາມທໍລະມານໃນການຫິວ ແລະ ໜາວ ອຶດຫຼັບອຶດນອນ ເພາະວ່າບໍ່ໄດ້ນອນເລີຍຢູ່ຫັ້ນນະ. ຫຼັບຕາເຂົ້າອັນ ມີແຕ່ປະມານ 10-20 ນາທີກໍເມື່ອລະ. ມັນໜາວແຮງຢູ່ໃນຫັ້ນນະ ນອນບໍ່ໄດ້. ອັນຜູ້ສາວແຫຼະ ຂ້າພະເຈົ້າອັນກະວ່າ ຕັ້ງໃຈ ອັນນ່າ ຕັ້ງໃຈວ່າອະທິຖານຫັ້ນແຫຼະ ອະທິຖານວ່າຊິອອກມາໄດ້ ຊິພາຈຸອ້າຍຈຸພີ່ເພິ່ນບວດ ບວດໃຫ້ອັນ ໃຫ້ເຈົ້າກຳນາຍເວນແດ່ ບວດໃຫ້ຄຸນບິດາມານດາແດ່ ແລ້ວກະທຸກສັບພະສັດທີ່ເສຍຊີວິດໃນຖ້ຳແຫ່ງນັ້ນນະ ທີ່ມັນເຫັນໂຄງກະດູກຫັ້ນເນາະ ຫຼາຍໂຄງກະດູກເດ້ຢູ່ຫັ້ນ ກໍຊິໄດ້ອຸທິດສ່ວນກຸສົນໃຫ້ເພິ່ນແຫຼະ ບໍ່ໄດ້ອັນຈຳແນກວ່າເປັນໃຜເປັນໃຜຫັ້ນແຫຼະ ໃຫ້ອຸທິດໃຫ້ໝົດທຸກຜູ້ທຸກຄົນຢູ່ໃນຫັ້ນ. ບໍ່ກ້າເຂົ້າໄປອີກແລ້ວນະ. ກໍຊິປະມານນີ້ແຫຼະ ຊີວິດການເປັນຢູ່ໃນຖ້ຳນະ ແຕ່ວ່າຄວາມຈິງນີ້ມັນທໍລະມານ ທໍລະມານສຸດ ທໍລະມານຢູ່ຫັ້ນໝົດຫັ້ນແຫຼະເນາະ ຄວາມຈິງຫັ້ນນະ ແຕ່ວ່າເຮົາກໍບໍ່ຢາກເວົ້າອອກມາຫັ້ນນະ. ຕອນຢູ່ໃນຫັ້ນນະ ຜູ້ໃດກໍວ່າ ເອີຍ ຄັນອອກມາໄດ້ນີ້ ເອີຍ ຊິເປັນຄົນດີຕໍ່ພໍ່ແມ່ ເປັນຄົນດີຕໍ່ສັງຄົມຫັ້ນເດ້ ອອກມາເຮັດໃຫ້ໄດ້ເດີ. ສູ້ໆ.